ຂ້າພະເຈົ້າຊື່ ແສງໄຊ ໄຊຍະຈັກ ມາຈາກສາຍໄອທີ ຫຼືວ່າເຕັກໂນໂລຊີຂໍ້ມູນຂ່າວສານ. ເຕັກໂນໂລຊີຂໍ້ມູນຂ່າວສານ ດຽວນີ້ມີຄວາມສຳຄັນຫຼາຍນະ ທັງຫຼາຍໆດ້ານເນາະ ຢູ່ໃນບ້ານເຮົານີ້ຈະໄດ້ ແລ້ວກະໃນທົ່ວໂລກເນາະ ເພາະວ່າຫຼາຍໆພາກສ່ວນ ບໍ່ວ່າຈະເປັນພາກລັດ ເອກະຊົນ ຫຼືວ່າການພັດທະນາຫຼາຍໆດ້ານເນາະ ເຂົາເຈົ້າຈະເອົາອັນໄອທີນີ້ເຂົ້າມາປະກອບສ່ວນໃນການພັດທະນາລະບົບຕ່າງໆ. ເພາະສະນັ້ນ ເຮົາຈະເຫັນໄດ້ວ່າທຸກມື້ນີ້ເນາະ ພວກໄອທີ ເຮົາຈະມີການນຳໃຊ້ໄອທີເຂົ້າໃນວຽກງານຫຼາຍໆຢ່າງເນາະ ໃນການອຳນວຍຄວາມສະດວກຫຼາຍໆຢ່າງໃຫ້ຄົນຢູ່ໃນປະເທດ ຫຼືວ່າຜູ້ໃຊ້ ຈະເຫັນວ່າໄອທີມີຄວາມກ້າວໜ້າ ແລະກະເຕີບໃຫຍ່ ແລະກະມີການອັບເດດຕະຫຼອດເວລາ. ທີ່ຈິງສ່ວນຫຼາຍຢູ່ລາວເຮົາເນາະ ວິທະຍາໄລ ຫຼືວ່າມະຫາວິທະຍາໄລທຸກບ່ອນ ຫຼາຍໆບ່ອນຈະມີສອນໄອທີຢູ່ແລ້ວເນາະ ຄືມະຫາວິທະຍາໄລສີ່ບ່ອນຈະມີໝົດເນາະ ແລ້ວກະວິທະຍາໄລດັງໆຢູ່ນະຄອນຫຼວງນີ້ກະຫຼາຍ ຄື ສຸດສະກະບໍ ລາວທອບບໍ ແລະມະຫາວິທະຍາໄລເຮົາກໍຈະມີຢູ່ ຄວສ. ໃນສາຍໄອທີນີ້ມັນວຽກຄ່ອນຂ້າງຈະກວ້າງ ຖ້າເຮົາໄປເບິ່ງໃນວຽກທີ່ເປັນທີ່ນິຍົມ hottest job ໃນປີ 2018 ຈະເຫັນວ່າສາຍຄອມພິວເຕີ ສາຍໄອທີນະ ຈະເປັນຢູ່ໃນລິສນັ້ນຫຼາຍກວ່າໝູ່ເລີຍ ສະແດງໃຫ້ເຫັນເຖິງວ່າມີຄວາມຕ້ອງການໃນຕະຫຼາດສູງ ທາງສາຍໄອທີ ເພາະວ່າມັນບໍ່ແມ່ນແຕ່ຮຽນໄອທີຕ້ອງໄປເປັນນັກພັດທະນາໂປຣແກຣມ ຫຼືວ່າເປັນກຣາຟິກ ມັນຈະເຮັດທຸກໆຢ່າງ ຫຼາຍໆຢ່າງ ມັນຈະເຮັດຫຼາຍໆຢ່າງ. ສະນັ້ນວຽກໃນໄອທີນີ້ຈະຫຼາຍອີ່ຫຼີເນາະ ເຊິ່ງມັນມີຫຼາຍວຽກນະ ຫຼາຍ ຄວາມຕ້ອງການຢູ່ໃນລາວນີ້ເຮົາແຮງຫຼາຍເລີຍ. ແລ້ວສາມາດເປັນຟຣີແລນໄດ້ອີກແມ່ນບໍ່? ຟຣີແລນໄດ້ ຊ່ວງຕັ້ງເຂົາເຈົ້າຫຼາຍໆ ມີລຸ້ນນ້ອງຫຼາຍໆຄົນເນາະ ເປັນຟຣີແລນຕັ້ງແຕ່ສະໄໝຮຽນ ແລ້ວເຂົາເຈົ້າເກັບອັນປະສົບການຊ່ວງທີ່ເຂົາເຈົ້າຮຽນ ໂດຍການໄປຮັບວຽກເປັນຟຣີແລນ ແລ້ວຈົບມາເຂົາເຈົ້າກໍມີປະສົບການຮຽບຮ້ອຍ ຈົບມາປຶບເຂົ້າເຮັດວຽກໄດ້ເລີຍ. ວຽກຫຼາຍ ແຕ່ວ່າຄົນເຮົາຍັງບໍ່ຫຼາຍ. ໂຕໄອທີນີ້ເນາະ ຖ້າເຮົາສັງເກດດີໆ ມັນຈະຢູ່ທົ່ວອ້ອມໂຕເຮົາຕະຫຼອດເວລາ ທຸກໆນາທີ ທຸກໆ 5 ນາທີ ແມ່ນເຮົາຕ້ອງໄດ້ເຮັດອີ່ຫຍັງກ່ຽວກັບໄອທີແຫຼະ ຄືບາງທີເຮົາຈັບໂທລະສັບອອກມາກວດສອບ ກວດເບິ່ງເຟສບຸກບໍ ກວດເບິ່ງໃນໂທລະສັບ ພວກນີ້ແມ່ນໄອທີເບິດເນາະ. ສະນັ້ນທຸກໆຢ່າງໃນອ້ອມໂຕເຮົາ ມັນເປັນຄ່ອນຂ້າງຈະເປັນດິຈິຕອລໝົດລະ. ສະນັ້ນຖ້າເຮົາສາມາດມີຄວາມສາມາດທີ່ຈະພັດທະນາລະບົບຕ່າງໆນີ້ໃຫ້ມັນດີຂຶ້ນໄປເລື້ອຍໆ ໃຫ້ມັນຕົງຕາມຄວາມຕ້ອງການຂອງຄົນຢູ່ໃນສັງຄົມເນາະ ຄິດວ່າຈະຊ່ວຍໄດ້ຫຼາຍ ແລ້ວກະມີວຽກເຮັດ ຫຼືວ່າທຸກຢ່າງມັນໄດ້ດີນະ ຖ້າເຮົາຮູ້ວ່າເຮົາຕ້ອງເຮັດຫຍັງ. ຕັ້ງແຕ່ທຳອິດແມ່ນມີໝູ່ແນະນຳໃຫ້ມາເປັນອັນອາສາໃນຫ້ອງສາຍໄອທີເນາະ ກະບໍ່ຄິດຫຼາຍເນາະ ກະເລີຍຕອບຕົກລົງ ເພາະວ່າຮູ້ເລີຍວ່າມັນຕ້ອງເປັນງານທີ່ມີປະໂຫຍດຕໍ່ຄົນອື່ນໆ ຫຼືວ່າຕໍ່ລຸ້ນນ້ອງທີ່ຫາກະຈົບ ມ.7 ໃໝ່ໆເນາະ ອາດຈະບໍ່ເຂົ້າໃຈວ່າສາຍໄອທີ ຫຼືວ່າສາຍອື່ນໆເນາະ ມັນແມ່ນຫຍັງ ຢາກເຂົ້າໃຈ ແຕ່ວ່າບໍ່ມີໃຜແນະນຳ. ບ່ອນນີ້ Major Guiding Workshop ກໍເປັນສະຖານທີ່ທີ່ເປັນງານເນາະ ທີ່ອຳນວຍຂໍ້ມູນທາງດ້ານນີ້ໃຫ້ນ້ອງໆ ໃຫ້ສາມາດຕັດສິນໃຈໄດ້ງ່າຍຂຶ້ນວ່າຕົວເອງມັກສາຍນີ້ແທ້ບໍ່ ຮູ້ຂໍ້ມູນໃນວ່າຕ້ອງໄດ້ຮຽນຫຍັງ ແລະ ຫຼັງຈາກຮຽນແລ້ວໄປເຮັດວຽກຫຍັງ ຈາກລຸ້ນອ້າຍທີ່ມີປະສົບການ. ຄິດວ່າໃຫ້ລຸ້ນນ້ອງເຫັນພາບໃນສາຍທີ່ຕົວເອງສົນໃຈຫຼາຍຂຶ້ນກວ່າເກົ່າເນາະ ອາດຈະເປັນ ກໍເລີຍຄິດວ່າມັນເປັນງານທີ່ດີຫຼາຍ ແລ້ວກໍຖ້າມີໂອກາດປີໜ້າເນາະ ກໍຈະມາຮ່ວມອີກແນ່ນອນ. ສຳລັບນ້ອງໆທີ່ສົນໃຈສາຍໄອທີເນາະ ກໍພະຍາຍາມຖາມໃຈຕົວເອງຫັ້ນແຫຼະ ວ່າຕົວເອງມັກສາຍໄອທີແທ້ບໍ່ ຢູ່ນຳຄອມໄດ້ດົນບໍ່ ມັກແກ້ໄຂບັນຫາຕ່າງໆບໍ່ ເພາະວ່າການຮຽນໃນໄອທີ ເຮົາຈະຕ້ອງໄດ້ແກ້ໄຂບັນຫາຕ່າງໆ ຫາໂຊລູຊັນນີ້ຕ່າງໆຕະຫຼອດເວລາ ແລ້ວກໍຕ້ອງຖາມຕົວເອງວ່າເຮົາເປັນຄົນທີ່ມັກອ່ານ ມັກຮຽນຮູ້ຕະຫຼອດເວລາບໍ່ ເພາະວ່າມາຮຽນສາຍໄອທີນີ້ ບໍ່ແມ່ນວ່າຮຽນ 4 ປີແລ້ວກໍຈົບເນາະ ເພາະວ່າເຮົາຕ້ອງໄດ້ຮຽນໄປຕະຫຼອດອາຍຸຊີວິດທີ່ເຮົາຈະເຮັດວຽກ ເພາະວ່າທຸກໆປີ ທຸກໆເວລາ ມັນຈະມີການອັບເດດເທັກໂນໂລຊີໃໝ່ຢູ່ສະເໝີເນາະ. ສະນັ້ນ ຖ້າເຮົາຮູ້ໂຕວ່າໃຈເຮົາມັກລະ ເຮົາມັກອ່ານ ເຮົາມັກຄົ້ນຫາຂໍ້ມູນໃໝ່ໆ ລົງຮຽນເລີຍ ລົງສະໝັກຮຽນເລີຍເນາະ ສຳລັບໄອທີ.